ຕາມການລາຍງານຂ່າວຂອງເວັບໄຊ The Phnom Penh Post ບອກວ່າ ເວັບໄຊຈັດອັນດັບຂອງສະຫະລັດອາເມລິກາໄດ້ຍົກໃຫ້ປະເທດກຳປູເຈຍເປັນອັນດັບໜຶ່ງຂອງໂລກໃນດ້ານສິ່ງແວດລ້ອມທຳມະຊາດ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການຈັດອັນດັບດ້ານສິ່ງແວດລ້ອມ, ກໍຄືຕາມການລາຍງານຂ່າວຂອງເວັບໄຊ The Phnom Penh Post ບອກວ່າ ເວັບໄຊຈັດອັນດັບຂອງປະເທດສະຫະລັດອາເມລິກາໄດ້ຍົກໃຫ້ປະເທດກຳປູເຈຍເປັນອັນດັບໜຶ່ງໃນດ້ານສິ່ງແວດລ້ອມ ແລະ ກໍທຳມະຊາດທີ່ດີທີ່ສຸດຂອງໂລກປະຈຳປີ 2026. ຕາມການລາຍງານໃນເວັບໄຊ ມີລາຍລະອຽດດັ່ງຕໍ່ໄປນີ້, ກໍຄືປະເທດທີ່ມີສະພາບແວດລ້ອມທີ່ດີທີ່ສຸດຂອງໂລກປະຈຳປີ 2026 ປະກອບມີ ອັນດັບໜຶ່ງຄືກຳປູເຈຍ, ອັນດັບສອງກໍຄືຊີເຊລ, ອັນດັບສາມກໍຄືສະໂລວາເນຍ, ອັນດັບສີ່ຄືໂຄຣເອເຊຍ ແລະ ອັນດັບຫ້າຄືລັດເວຍ, ອັນດັບຫົກກໍຄືແອລເບເນຍ ແລະ ກໍອັນດັບເຈັດກໍຄືສະວີເດັນ, ອັນດັບແປດກໍຄືຄອສຕາຣິກາ, ອັນດັບເກົ້າກໍຄືສະໂລວາເກຍ ແລະ ອັນດັບ 10 ກໍຄືລິທົວເນຍ. ອັນນີ້ກໍຄື 10 ອັນດັບຂອງໂລກເນາະ ທີ່ວ່າເປັນປະເທດທີ່ມີສະພາບແວດລ້ອມທີ່ດີທີ່ສຸດຂອງໂລກ. ກຳປູເຈຍ ເພື່ອນບ້ານຂອງເຮົາໄດ້ອັນດັບໜຶ່ງ. ສຳລັບລຳດັບໃນບັນດາປະເທດອາຊຽນ ຈະມີໃຜແດ່ເນາະ ປະຈຳປີ 2026 ທີ່ຈັດລຳດັບໃນຄັ້ງນີ້ເນາະ ວ່າຈະຢູ່ໃນລຳດັບທີເທົ່າໃດແດ່ ດຽວມາເບິ່ງນຳກັນ. ແນ່ນອນ ອັນດັບໜຶ່ງກໍຄືປະເທດກຳປູເຈຍ ເພື່ອນບ້ານຂອງເຮົາ. ຕໍ່ມາກໍຈະເປັນມຽນມາຢູ່ທີ 40 ແລະກະ ສປປ ລາວ ຢູ່ທີ 43 ແລະ ມາເລເຊຍຢູ່ທີ 56 ແລະ ຟີລິບປິນຢູ່ລຳດັບທີ 57 ແລະ ປະເທດໄທຢູ່ລຳດັບທີ 60 ແລະກະ ອິນໂດເນເຊຍຢູ່ລຳດັບທີ 65 ຫວຽດນາມຢູ່ລຳດັບທີ 74 ແລະ ສິງກະໂປຫຼັງທ້າຍກໍຄືຢູ່ລຳດັບທີ 96 ຂອງໂລກເນາະ. ເວັບໄຊຈັດອັນດັບຊື່ດັງຂອງສະຫະລັດອາເມລິກາໄດ້ປະກາດໃຫ້ປະເທດກຳປູເຈຍເປັນປະເທດອັນດັບໜຶ່ງຂອງໂລກໃນໝວດໝູ່ສິ່ງແວດລ້ອມທາງທຳມະຊາດ ຫຼືວ່າ Natural Environment ໂດຍມີປະເທດເຊເຊລເນາະ ແລະກະປະເທດສະໂລວາເນຍຢູ່ໃນອັນດັບຖັດລົງມາ. ທາງເວັບໄຊ US.net and World Report ເນາະ ກໍຄືໄດ້ອະທິບາຍວ່າຄະແນນດັ່ງກ່າວແມ່ນໄດ້ມາຈາກການປະເມີນຜົນອີງໃສ່ການສຳຫຼວດຄວາມຄິດເຫັນຈາກທົ່ວໂລກ ຮ່ວມກັບຕົວຊີ້ວັດຕ່າງໆ ທີ່ຖືກລວບລວມມາຢ່າງເປັນລະບົບ. ໃນພາບລວມຂອງດັດຊະນີປະເທດທີ່ວ່າດີທີ່ສຸດໃນໂລກກໍຄື Best Country ກໍຄືລາຊະອານາຈັກກຳປູເຈຍ ຖືກຈັດຢູ່ໃນອັນດັບທີ 91 ຂອງໂລກ ໂດຍມີປະເທດສະວິດເຊີແລນຄອງອັນດັບທີໜຶ່ງ ແລະກະສ່ວນໃຫຍ່ກໍຈະແມ່ນຖືກຄອບຄອງໂດຍບັນດາປະເທດໃນຢູໂຣບຕາເວັນຕົກ ແລະກະກຸ່ມປະເທດສະແກນດິເນເວຍ. ທັງນີ້ ຂໍ້ມູນລາຍລະອຽດກ່ຽວກັບປະເທດກຳປູເຈຍ ແມ່ນສາມາດເຂົ້າໄປເບິ່ງໄດ້ທີ່ເວັບໄຊດັ່ງກ່າວ. ເວັບໄຊຈັດອັນດັບນີ້ໄດ້ລະບຸຕື່ມອີກວ່າ ບັນດາປະເທດທີ່ມີລະດັບກິດຈະກຳທາງດ້ານອຸດສາຫະກຳ ແລະກະການຂະຫຍາຍຕົວທາງດ້ານຕົວເມືອງໃນລະດັບທີ່ຕ່ຳ ມັກຈະໄດ້ຄະແນນສູງກວ່າໃນເລື່ອງຂອງການອະນຸລັກຮັກສາສິ່ງແວດລ້ອມທາງທຳມະຊາດ. ທາງດ້ານທ່ານ ອຽງ ໂສພາເລັດ ລັດຖະມົນຕີກະຊວງສິ່ງແວດລ້ອມກຳປູເຈຍ ໄດ້ກ່າວເຖິງການຈັດລຳດັບດ້ານສິ່ງແວດລ້ອມໃນຄັ້ງນີ້ ຖືວ່າເປັນກຽດອັນສູງສົ່ງຢ່າງຍິ່ງ. ປັດຈຸບັນລາຊະອານາຈັກກຳປູເຈຍມີການຄຸ້ມຄອງພື້ນທີ່ປ່າສະຫງວນທຳມະຊາດທັງໝົດແມ່ນ 73 ແຫ່ງ, ເຊິ່ງກວມເອົາເນື້ອທີ່ຫຼາຍກວ່າ 7 ລ້ານເຮັກຕາ ແລະກະຄິດເປັນປະມານ 41% ຂອງພື້ນທີ່ດິນຂອງປະເທດກຳປູເຈຍ. ກະຊວງສິ່ງແວດລ້ອມກຳປູເຈຍໄດ້ເນັ້ນໜັກວ່າ ສິ່ງນີ້ໄດ້ມີສ່ວນຊ່ວຍໃນການປົກປັກຮັກສາ ແລະກະອະນຸລັກປ່າໄມ້ ໂດຍຜ່ານການບັງຄັບໃຊ້ກົດໝາຍທີ່ເຂັ້ມງວດຂຶ້ນ, ເຊິ່ງມີເປົ້າໝາຍເພື່ອປົກປ້ອງຖິ່ນທີ່ຢູ່ອາໄສຂອງສັດປ່າ ແລະກະຄວາມຫຼາກຫຼາຍທາງດ້ານຊີວະພາບ. ນອກຈາກນີ້, ຜົນສຳເລັດດັ່ງກ່າວຍັງໄດ້ສະທ້ອນໃຫ້ເຫັນເຖິງນະໂຍບາຍພື້ນຖານດ້ານສິ່ງແວດລ້ອມ ແລະກະຄວາມພະຍາຍາມໃນການປົກປ້ອງສິ່ງແວດລ້ອມ ທີ່ຖືກກຳນົດຂຶ້ນພາຍໃຕ້ການນຳພາຂອງອະດີດນາຍົກລັດຖະມົນຕີ ສົມເດັດ ເຕໂຊ ຮຸນເຊັນ ເຊິ່ງປັດຈຸບັນດຳລົງຕຳແໜ່ງເປັນປະທານສະພາສູງສຸດ. ກະຊວງສິ່ງແວດລ້ອມໄດ້ຖະແຫຼງຕື່ມວ່າ ມໍລະດົກອັນລ້ຳຄ່ານີ້ແມ່ນໄດ້ຮັບການສືບທອດ ແລະກະຈັດຕັ້ງປະຕິບັດຕໍ່ໂດຍລັດຖະບານຊຸດທີ 7 ພາຍໃຕ້ການນຳພາຂອງທ່ານນາຍົກລັດຖະມົນຕີ ສົມເດັດ ທິບໍດີ ຮຸນມາເນັດ ເຊິ່ງກຳລັງຢູ່ໃນໄລຍະຂອງການຈັດຕັ້ງປະຕິບັດຍຸດທະສາດເບັນຈະໂກນ ກໍຄືຢູ່ໃນໄລຍະທີໜຶ່ງ ໂດຍລັດຖະບານຈະຍັງຄົງສືບຕໍ່ເປັນຜູ້ນຳພາໃນການປົກປັກຮັກສາສິ່ງແວດລ້ອມ ແລະ ການພັດທະນາແບບຍືນຍົງ ເພື່ອສະໜັບສະໜູນເປົ້າໝາຍຂອງກຳປູເຈຍໃນການກ້າວໄປສູ່ການເປັນປະເທດປ່ອຍຄາບອນໄດອອກໄຊເປັນສູນໃຫ້ໄດ້ພາຍໃນປີ 2050. ຈັ່ງໃດກໍຕາມເນາະ ສະແດງຄວາມດີໃຈກັບເພື່ອນບ້ານຂອງເຮົາ ກໍຄືກຳປູເຈຍໄດ້ອັນດັບໜຶ່ງຂອງໂລກໃນເລື່ອງຂອງປະເທດທີ່ມີສະພາບແວດລ້ອມທີ່ດີທີ່ສຸດຂອງໂລກເນາະ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືທາງການອະນຸມັດເນື້ອທີ່ກໍຄື 528 ເຮັກຕາໃຫ້ກັບພາກເອກະຊົນ ໃນການສຳປະທານເພື່ອຟື້ນຟູປ່າ ແລະ ກະປູກຖົ່ວລຽນເພື່ອເສດຖະກິດ ແລະ ກະການສົ່ງອອກໃນອະນາຄົດ. ຕາມການລາຍງານຂອງແຟນເພຈໜັງສືພິມລາວພັດທະນາ ໃນວັນທີ 15 ພຶດສະພາ 2026 ທີ່ຜ່ານມາ, ຄະນະກຳມະການສົ່ງເສີມ ແລະ ກະຄຸ້ມຄອງການລົງທຶນແຂວງອັດຕະປື ໄດ້ເຊັນສັນຍາກັບຫົກບໍລິສັດເອກະຊົນ ເລື່ອງຂອງການອະນຸຍາດໃຫ້ສຳປະທານທີ່ດິນ ເພື່ອໃຊ້ເປັນໂຄງການຟື້ນຟູປ່າ ໂດຍການປູກໄມ້ໃຫ້ໝາກ ກໍຄືໝາກທຸລຽນ ເປັນສິນຄ້າຢູ່ເຂດບ້ານແບງວິໄລ ແລະ ກະບ້ານພອນມະນີ ເມືອງສະໜາມໄຊ ແຂວງອັດຕະປື. ໂດຍມີທ່ານ ສຸລິວົງ ອະໄພວົງ ຮອງປະທານຄະນະກຳມະການປົກຄອງແຂວງອັດຕະປື ແລະ ກໍມີພະແນກການທີ່ກ່ຽວຂ້ອງຂອງແຂວງ, ຂອງເມືອງ ພ້ອມດ້ວຍຕົວແທນຈາກຫົກບໍລິສັດເຂົ້າຮ່ວມ. ໂຄງການດັ່ງກ່າວມີຈຸດປະສົງເພື່ອຟື້ນຟູເນື້ອທີ່ປ່າເສື່ອມໂຊມໃຫ້ມີຄວາມຂຽວງາມຄືນໃໝ່, ໂດຍຫັນມາປູກໄມ້ໃຫ້ໝາກທີ່ວ່າມີມູນຄ່າທາງດ້ານເສດຖະກິດສູງ ເປັນຕົ້ນທຸລຽນ ເພື່ອເປັນສິນຄ້າສົ່ງອອກ, ສ້າງວຽກເຮັດງານທຳໃຫ້ແກ່ປະຊາຊົນໃນທ້ອງຖິ່ນ, ຊຸກຍູ້ການເຕີບໂຕທາງດ້ານເສດຖະກິດຂອງເມືອງສະໜາມໄຊ, ປະກອບເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງອັດຕະປື ໃຫ້ມີຄວາມເຂັ້ມແຂງຂຶ້ນກວ່າເກົ່າ, ຕາມທິດການພັດທະນາກະສິກຳເປັນສິນຄ້າທີ່ທັນສະໄໝ ແລະ ຍືນຍົງ. ອາຍຸສຳປະທານ 30 ປີ, ໂດຍຈະນຳໃຊ້ເນື້ອທີ່ດິນທັງໝົດແມ່ນ 528.02 ເຮັກຕາ, ສຳປະທານໃນເຂດສອງບ້ານເປົ້າໝາຍ, ໃນນີ້ເຂດບ້ານພອນມະນີ ກໍຄືຈະມີເນື້ອທີ່ຢູ່ທີ່ 343.23 ເຮັກຕາ, ຈະມີສີ່ບໍລິສັດສຳປະທານ ກໍຄື ໜຶ່ງ ບໍລິສັດແສງຄຳພັດທະນາຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານເນື້ອທີ່ 85.63 ເຮັກຕາ ແລະ ບໍລິສັດທີສອງກໍຄືບໍລິສັດເມກຄູນຄຳ ຂາເຂົ້າຂາອອກ ແລະ ກະສິກຳຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ແມ່ນ 84.12 ເຮັກຕາ. ບໍລິສັດທີສາມກໍຄືບໍລິສັດໄຊຊະນະກະສິກຳ ແລະ ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ແມ່ນ 78.14 ເຮັກຕາ. ບໍລິສັດທີສີ່ກໍຄືບໍລິສັດວຽງສະໄໝພັດທະນາກະສິກຳ ແລະ ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 95.34 ເຮັກຕາ. ສ່ວນເຂດບ້ານແບງວິໄລແມ່ນມີເນື້ອທີ່ທັງໝົດແມ່ນ 184.79 ເຮັກຕາ, ມີສອງບໍລິສັດສຳປະທານກໍຄື ບໍລິສັດແສງອະລຸນຂາເຂົ້າຂາອອກກະສິກຳບໍ່ແຮ່ຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ແມ່ນ 87.69 ເຮັກຕາ ແລະ ບໍລິສັດສຸດທ້າຍກໍຄືບໍລິສັດແສງໄຊຂາເຂົ້າຂາອອກກະສິກຳຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 97.1 ເຮັກຕາ. ນັບວ່າເປັນບາດກ້າວສຳຄັນເນາະ ທີ່ດີສຳລັບການເລີ່ມຕົ້ນໃນການປູກທຸລຽນ ເພື່ອທີ່ຈະເປັນສິນຄ້າສົ່ງອອກໃນອະນາຄົດອັນໃກ້ໆເນາະ, ເຊິ່ງວ່າການປູກນີ້ຈະຢູ່ເຂດພາກໃຕ້ຂອງລາວ ເນື່ອງຈາກວ່າດິນດີ ແລະ ກໍອາກາດເໝາະສົມກັບການປູກທຸລຽນ. ທຸລຽນນີ້ຖືວ່າເປັນສິນຄ້າທີ່ກຳລັງເປັນທີ່ຕ້ອງການໃນຕະຫຼາດໂລກ, ໂດຍສະເພາະໃນຕະຫຼາດຈີນ ຖືວ່າເປັນຕະຫຼາດໃຫຍ່, ເປັນພືດເສດຖະກິດທີ່ຫຼາຍໆປະເທດກຳລັງທຸ່ມທຶນມະຫາສານໃນການລົງທຶນປູກທຸລຽນ ເພື່ອຍາດສ່ວນແບ່ງທາງການຕະຫຼາດຂອງໂລກໃນການຈຳໜ່າຍທຸລຽນ. ນີ້ຄືຫ້າປະເທດທີ່ວ່າປູກ ແລະ ກະສົ່ງອອກທຸລຽນຫຼາຍທີ່ສຸດໃນໂລກ, ໂດຍສ່ວນໃຫຍ່ແມ່ນຢູ່ໃນພາກພື້ນຂອງອາຊີຕາເວັນອອກສຽງໃຕ້ ຫຼືວ່າອາຊຽນ, ເຊິ່ງເປັນແຫຼ່ງຜະລິດທີ່ປ້ອນເຂົ້າສູ່ຕະຫຼາດໂລກ, ໂດຍສະເພາະແມ່ນຕະຫຼາດໃຫຍ່ຢ່າງປະເທດຈີນ. ອັນດັບທີໜຶ່ງແມ່ນປະເທດໄທ, ປູກຫຼາຍທີ່ສຸດໃນໂລກ ແລະ ກະສົ່ງອອກຫຼາຍທີ່ສຸດໃນໂລກ. ສອງມາກໍຄືປະເທດຫວຽດນາມ ແລະ ສາມມາກໍຄືປະເທດມາເລເຊຍ, ສີ່ມາກໍຄືອິນໂດເນເຊຍ ແລະ ກໍຟີລິບປິນເນາະ. ສ່ວນໃຫຍ່ກໍຈະເປັນອາຊຽນຂອງເຮົາທັງໝົດ, ເນື່ອງຈາກວ່າສະພາບອາກາດມັນເໝາະສົມ, ດິນມັນດີ ແລະ ກໍເໝາະແກ່ການທີ່ຈະຈະເລີນເຕີບໂຕ ແລະ ກໍໃຫ້ຜົນຜະລິດທີ່ໄດ້ຄຸນນະພາບ ເໝາະກັບການສົ່ງອອກ ແລະ ກໍເປັນທີ່ຕ້ອງການຂອງຕະຫຼາດໂລກ. ອັນນີ້ກໍຄືເລື່ອງລາວຂອງການປູກທຸລຽນ. ທັງໝົດຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.